ການນຳເອົາວັດທະນະທຳຫວຽດນາມເຂົ້າສູ່ຄີບອດຂອງຄອມພິວເຕີ ສຳລັບຜູ້ທີ່ມີຄວາມຮັກມັກປະດັບປະດາເຄື່ອງຄອມພິວເຕີຂອງຕົນ, ເຊິ່ງການເຮັດໃຫ້ມັນມີຄວາມງາມກໍແມ່ນໜຶ່ງໃນມາດຕະຖານທີ່ເຂົາເຈົ້າຄາດໄວ້ ແລະ ບັນດາອຸປະກອນທີ່ຫຼາຍຄົນນຳໃຊ້ເພື່ອປະດັບປະດາແມ່ນຄີແຄັບ, ບັນດາປຸ່ມຂອງຄີບອດ, ເຊິ່ງໄດ້ມີການອອກແບບໃຫ້ມີວັດຊົງທີ່ສວຍງາມ ດ້ວຍລາຍທີ່ແປກປະຫຼາດເປັນພິເສດ. ສິລະປະການປະດັບປະດາຄີແຄັບໄດ້ຮັບການເລີ່ມຂຶ້ນບຸກຄົນຈຳນວນໜຶ່ງທີ່ມັກໃຊ້ຄີບອດທຳມະດາທີ່ມີບົດຮຽນໃນຂົງເຂດການຜະລິດເຄື່ອງຫຼິ້ນ ແລະ ອອກແບບອຸດສາຫະກຳຮອດລະຫວ່າງປີ 2015 ຫາ 2016. ຄີແຄັບກໍໄດ້ນຳເຂົ້າ ສສ ຫວຽດນາມ ແລະ ໄດ້ຮັບຄວາມນິຍົມຢ່າງສູງ. ນາງ ດາວ ທີ ຮຽນ ທູ ຜູ້ທີ່ໄດ້ຊັກນຳເອົາວັດທະນະທຳຫວຽດນາມເຂົ້າສູ່ການປະດັບປະດາຄີບອດຄອມພິວເຕີ ກ່າວວ່າ, ນັບແຕ່ຕອນຍັງເປັນນັກສຶກສາ, ຂ້າພະເຈົ້າໄດ້ເຂົ້າຮ່ວມກຸ່ມຜູ້ໃຊ້ຄີບອດທຳມະດາທົ່ວໄປ. ເມື່ອເຂົ້າໄປແລ້ວ, ຂ້າພະເຈົ້າຈຶ່ງຮູ້ວ່າໄດ້ມີໄວລຸ້ນຈຳນວນຫຼາຍມັກປະສົມປຸ່ມຄີບອດຫຼາຍຊະນິດ ແລະ ໄດ້ຮັບການຜະລິດຕາມຫຼາຍຫົວເລື່ອງຂຶ້ນກັບລະດັບຄວາມສັບສົນຂອງລາຍແຕ້ມ, ຍາກ ຫຼື ງ່າຍ. ຕ້ອງໃຊ້ເວລາການຜະລິດປະມານ 5 ວັນເຖິງ 2 ເດືອນ ແລະ ປັດຈຸບັນບັນດາຜະລິດຕະພັນທີ່ຮຽນທູກຳລັງເຮັດຢູ່ແມ່ນມີຫຼາຍຫົວບົດຕ່າງກັນ. ໃນນັ້ນມີຫົວບົດທີ່ກຸ່ມໄວໜຸ່ມຫວຽດຮັກມັກພິເສດ ແມ່ນບັນດາຜະລິດຕະພັນທີ່ມີລາຍແຕ້ມທີ່ຄຸ້ນເຄີຍກັບຄົນຫວຽດ ເຊັ່ນ ຮູບມັງກອນ, ເສືອ, ມັງກອນບິນ, ດອກບົວ ແລະ ອື່ນໆອີກ.